ະບາຍດີຕອນແລງທຸກຄົນ. ນີ້ເປັນແລງຂອງມື້ວັນທີ 7 ເນາະ ເຊິ່ງເຮົາມີນັດມື້ນີ້ນະ ກັບຢູທູບເບີມາແຕ່ທາງອຸດົມໄຊ ເບົາຫຼັງເນາະ. ເພິ່ນພາໄປເລາະແຄມຂອງ. ຕອນນັ້ນເຮົາມາເຈີເພິ່ນແມ່ນຢູ່ປະຕູໄຊບໍ? ດຽວຊິພາເຂົ້າໄປເບິ່ງຫ້ອມຂ້າງໜ້າ. ໂອ້ ແຮມເຂົາເຈົ້ານີ້ແລ້ວຫຼາຍແລ້ວ. ຫ້ອມນີ້ ໄປສອດອອກເບິ່ງນະ. ຍາມແລງ ອັນນີ້ເຂດຊັງຈ້ຽງທຸກຄົນ ເຂດດ້ານຫຼັງຊັງຈ້ຽງ ເຂດນີ້ ເຂດບ້ານອຸໂມງ. ເຮົາຊິໄປຊື້ອັນນັ້ນກໍ ຊື້ມາຫຍັງກໍ ປິກກີ້ຫວາ ກິນ ເຂົາເຈົ້າເອີ້ນປິກກີ້ຫວາ ແມ່ນຫຍັງ ແບັກເກີ ປິກກີ້ ແມ່ນຫຍັງ ປະມານນີ້ແຫຼະ. ໂອ້ໂຫ ຄິດຢາກເນາະ ບໍ່ໄດ້ຫຍັງນະ ຫິວເຂົ້າໄດ້ລະ. ຫາກໍເລີກວຽກອອກມາ ເຂົ້າຫ້ອງນີ້ໄປທາງນັ້ນ. ແຖວນີ້ມີຫ້ອງພັກ ຫ້ອງແຖວ. ແຕ່ກ່ອນເຮົາເຊົ່າຢູ່ນີ້ ເຮືອນລະ ເຮືອນສອງຊັ້ນໂຕນີ້ ຢູ່ນີ້ເດືອນໜຶ່ງ 400,000 ບໍ່ ຍາມນັ້ນ 2-3 ປີຫຼັງເນາະ 400,000 ກີບ. ຍາມນີ້ບໍ່ມີແລ້ວ 400,000 ລະດັບລ້ານ 800,000 ນີ້ຖືວ່າຕ່ຳສຸດຢູ່ເຂດຊັງຈ້ຽງນີ້ ແຕ່ມັນບໍ່ຢາກມີແລ້ວ 400,000 800,000 ຢູ່ໃນລະດັບອັນນັ້ນ ລ້ານ ຫຼັກລ້ານຂຶ້ນເມືອ ຫຼັກລ້ານກີບ. ປິດແລ້ວບໍ່ ປິກກີ້? ໂອ້ ປິດແລ້ວ ມື້ນີ້ວັນເສົາເດ້ ປິດ. ໂອ້ ເຮົາເຄີຍຊື້ຢູ່ນີ້ ຕົວນີ້ປິດແລ້ວ ບໍ່ໄດ້ກິນແລ້ວບັດນີ້ ໄດ້ຂ້າມທາງໄປແຄມຂອງພຸ້ນແຫຼະບັດນີ້. ມື້ນີ້ວັນເສົາ ມື້ນີ້ວັນເສົາເຂົາເຈົ້າປິດ. ໂອ້ຍ ມີຄົນຫຼາຍເນາະອັນນີ້. ໂອ້ ລົດຂ້າມທາງໄປທາງນັ້ນ. ໂອ້ ລົດກໍມາຫຼາຍ ຊິອອກໄປທາງແຄມຂອງ ໄປທາງນັ້ນພຸ້ນ ເພື່ອເຂົ້າຫ້ອມທາງໜ້າ. ວ່າລົດມາຫຼາຍໆ ຂະໜາດວ່າວັນເສົາເດ້. ຖ້າເປັນມື້ເຂົ້າວຽກເຂົ້າການແຮ່ງຫຼາຍ. ສາຍ 4 ນີ້ບໍ່ເຫັນຫຼາຍເນາະ ຍາມ 4-5 ປີຫຼັງເຫັນຫຼາຍໆ ຍາມນີ້ບໍ່ເຫັນຫຼາຍປານໃດ. ແນວນີ້ເລີຍດີກວ່າ ທາງເຂົ້າດ້ານຫຼັງຊັງຈ້ຽງ. ມີຮ້ານເຝີເດ້ ຮ້ານເຝີ ຮ້ານເຂົ້າປຽກ. ເຂົ້າຫ້ອງຂ້າງໜ້າ ໂອ້ຍ ຕັນຢູ່ຫ້ອງນີ້ ຕັນນີ້ ລົງປານໃນຫ້ອງສອງ. ໄປທາງໜ້າສອດໃສ່ແຄມຂອງເລີຍ. ໂອ້ ໄປບໍ່ໄດ້ທາງໜ້ານີ້ ຕົວນີ້ບໍ່ໄດ້ ຕ້ອງໄປຫ້ອມຖັດໄປ. ນີ້ແຫຼະທຸກຄົນ ພາເລາະບ້ານຍາມແລງເນາະ. ເຂດດ້ານຫຼັງຂອງໂຮງແຮມຕົວນີ້ ໂຮງແຮມຈີ້ ເຈົ້າໂຄສະນາຢູ່ສະໜາມບິນຫັ້ນເດ້ ມີປ້າຍໂຄສະນາໃຫຍ່ໆ ໂຮງແຮມຈີ້ແຄມຂອງ ເປີດບໍລິການແລ້ວເດີທຸກຄົນເອີຍ. ເຮົາເຫັນລົດ ເຂົາເຈົ້າກໍມີລົດຮັບສົ່ງແຂກອີ່ຫຍັງປະມານນີ້ຢູ່ເດ້. ລົດໃຫຍ່ ລົດເຂົາເຈົ້າຂາຍຜັກຂາຍໝີ່. ບ້ານໜອງປາໄນເຂດ ຮອບນີ້ໄປໄດ້ບໍ່? ອ້ອມນັ້ນເຂົາເຈົ້າ ວຽງຈັນໃນແລງວັນເສົາ. ນີ້ກໍອ້ອມຂ້າງໂຮງແຮມຕົວນີ້. ຕາມຫ້ອງ ຕາມຊອກ ຕາມຊອຍ. ນີ້ຂຶ້ນມາຊອດໃສ່ນ້ຳຂອງ. ໂຕນັ້ນຕາເວັນກຳລັງຊິຕົກດິນ. ໃຫຍ່ເນາະ ໂຮງແຮມໂຕນີ້ ທີ່ແຄມຂອງ ມີຮ້ານອາຫານ ມີຫຍັງນຳ. ປີ້ງເອິນ ປີ້ງເອັນ. ໂອ້ ສິ່ງລອຍລົດ. ລາວຍັງບໍ່ມາຮອດທີ່ເບົາຫຼັງ. ບ້ານເຮືອນເຂົາເຈົ້າເປັນ ຫາດຊາຍດອນຈັນ. ເຈົ້າຕິດປ້າຍຂາຍຫຼາຍ ເພິ່ນຢູ່ເບື້ອງອັນຊ້າຍມືເຮົານີ້ ແຄມຂອງນີ້ ຜ່ານມານີ້ຫຼາຍເຕີບ ຕອນສີ່ຫ້າບ່ອນນະ. ໃຜຢາກໄດ້ດິນໄດ້ດອນນີ້ ມາຊອກຊື້ແຖວນີ້ກໍໄດ້ຄືກັນ. ນີ້ກໍແລ້ວຫຼາຍແລ້ວ. ໂຮງແຮມເນາະ ສູງ ເບິ່ງຢ່າງເລີຍ. ວັນເສົານີ້ບາງຮ້ານກໍປິດເດ້ທຸກຄົນ ຮ້ານອາຫານນີ້ກໍໄດ້. ແຕ່ວ່າເສົາອາທິດນີ້ຄົນມາຫຼາຍ. ເຂດແຄມຂອງ ສຸກເສົາອາທິດຫຼາຍແທ້. ຄົນເຂົາເຈົ້າມາ. ຫຼາຍຮ້ານກໍເປີດຢູ່ເນາະ ຫຼາຍຮ້ານກໍບໍ່ໄດ້ປິດ. ຍາມແລງລິມໂຂງວຽງຈັນ. ໂອ້ ທາງໜ້າຂີ້ຝຸ່ນຂຶ້ນມາທາງລຸ່ມຫັ້ນຫຼາຍ. ລອງລົງໄປເບິ່ງກ່ອນດີກວ່າ. ຝຸ່ນຫຼາຍໂພດຕິ ວ່າລົດກາຍຂີ້ຝຸ່ນເພາະ. ນີ້ທາງລຸ່ມຂີ້ຝຸ່ນຂຶ້ນມາ. ມີເຂດກັ້ນນ້ຳເຂົ້ານີ້ ເຈົ້າມີລົດເປີດທາງ ລົດຕຳຫຼວດ. ແຂກຢູໂຣບນີ້ເຮົາເຫັນເພິ່ນຍ່າງເລາະແຖວນີ້ຫຼາຍຢູ່. ແຂກຢູໂຣບ ນັກທ່ອງທ່ຽວຢູໂຣບ. ລາວຂາຍປີ້ງ ຜູ້ສາວ ພາເບົາຫຼັງມານັ່ງຈິວໆຢູ່ຫັ້ນເນາະ. ຜູ້ແກ້ວ ແກ້ວລະເອີຍ ພາລາວເລາະຖ່າຍຄລິບກ່ອນເນາະ. ລາວກໍມາເຮັດວຽກຢູ່ວຽງແລ້ວ. ແຕ່ກ່ອນລາວເລາະຖ່າຍຢູ່ແຖວເຂດນອກພຸ້ນນະ ລາວກໍມາວຽງ ລາວແຊັດຫາເຮົາ. ມື້ໜ້າເຮົາໄປແຖວນອກ ເຮົາກໍຊິໂທຫາລາວ. ໂອ້ ຜູ້ສາວ ຜູ້ສາວ ຜູ້ສາວ. ແວ່ເຂົ້າໄປທາງນີ້ບໍ? ດຽວຈອດອີກແປັບໜຶ່ງກ່ອນ ແຊັດຫາລາວວ່າລາວມາແລ້ວບໍ? ເອົາລົດຂຶ້ນໄປຝາກພຸ້ນເລີຍເນາະ. ຂຶ້ນນີ້ໄດ້ບໍ? ບໍ່ໄດ້ ຈຶ່ງຕ້ອງໄດ້ລ້ຽວໄປທາງນັ້ນ. ທຳມະດາມີບ່ອນຂຶ້ນຢູ່ຫັ້ນ. ນີ້ເຂົາເຈົ້າເຮັດໃໝ່ວົງວຽນ ຍັງບໍ່ແລ້ວເທື່ອ. ຄູຕົວນັ້ນເຂົາເຈົ້າເຮັດແລ້ວເຂົາເຈົ້າມ້າງອອກ. ຖ້າລາວຢູ່ນີ້ຕະຫຼອດ. ມື້ໜ້າຈຶ່ງໄປອັບເດດຈຸດອື່ນ. ມື້ນີ້ນີ້ນັດລາວມານີ້ ໄປຖ້າລາວນະ. ລົດມາທາງນີ້ກໍຫຼາຍເລີຍ. ແຂກຢູໂຣບນີ້ຫຼາຍເລີຍ. ຜູ້ບ່າວຜູ້ສາວເຂົາເຈົ້າມາຍ່າງຫຼິ້ນຫຼາຍເນາະ. 5762. ໂອ້ ມີຜູ້ສາວເຂົາເຈົ້າມາຖ່າຍຮູບ. ໂອ້ ນັ້ນເຂົາເຈົ້າລົງໄປລຸ່ມ. ຄົນຫຼາຍ. ຂ້ອຍປີໜຶ່ງ ເລກຫຍັງ? 5762. ເລກຫຍັງ? ສີແດງ. ໂອ້ ຄົນເຂົາເຈົ້າກໍມາຫຼາຍເນາະ. ເຂົາເຈົ້າເອົາລົດລົງໄປໄດ້ນີ້ ເອົາລົງໄປ ເມື່ອກີ້ລືມເອົາລົງໄປເນາະ. ມື້ໜ້າຈຶ່ງລົງໄປ. ເອົາລົງແລ້ວເຂົ້າໄປໃນພຸ້ນ. ເຂົ້າໂຕນີ້ບໍ່ໄດ້ເສຍເງິນ. ຖ້າ າໄປເຂົ້າໂຕບ່ອນເຂົາເຈົ້າແປງໂຕນັ້ນຈະເສຍເງິນເດ້ໂຕນັ້ນ ໂຕນີ້ບໍ່ໄດ້ເສຍ. ໂອ້ ບ່າວຫຼັກຍັງຢູ່ໂພນຕ້ອງພຸ້ນນະ ປານໃດລາວຊິມາ. ຍ່າງເລາະແຖວນີ້ອີກ ລາວວ່າຊິໃຫ້ພາຊື້ເຄື່ອງວະ ແມ່ນຫຍັງປະມານນີ້ແຫຼະ. ໂອ້ ທາງນີ້ຜູ້ສາວເຂົາເຈົ້ານັ່ງຊົມວິວ ຍາມແລງລິມໂຂງວຽງຈັນ ຍາມແລງແຄມຂອງວຽງຈັນ. ໂອ້ ນີ້ແລ້ວຫຼາຍແລ້ວ ເລີ່ມເປັນຮູບເປັນຮ່າງແລ້ວ ໂຮງແຮມເຂົາເຈົ້າ. ຜູ້ໃດມາພັກຢູ່ນີ້ນີ້ ຍ່າງລົງມາເລາະທ່ຽວສະບາຍເລີຍ. ໂອ້ ນ້ອງໆຂາຍນ້ຳ ຂາຍນ້ຳ ຂາຍເຂົ້າຫຼາມ. ໂອ້ ເຂົາເຈົ້າລົດລົງໄປພຸ້ນຫຼາຍເລີຍ. ມື້ໜ້າເອົາລົງໄປ ນີ້ໄດ້ເດ້ ເຂົາເຈົ້າຂ້າມໄປພຸ້ນລະ. ຕອນແລງແບບນີ້ເຮົາບໍ່ໄດ້ມາເລາະດົນເຕີບລະ ຕອນຫົວແລງໆແບບນີ້ ເຂດແຄມຂອງ ສ່ວນຫຼາຍມາຮອດນີ້ຄ່ຳແລ້ວ ມືດແລ້ວ. ໂອ້ ທຸງຍັງປິວເວິ້ງໆ ທຸງສາດ ທຸງຜັກ ທາງນີ້ເນາະ ເວິ້ງໆ ທາງນີ້ຕາເວັນກຳລັງຊິຕົກດິນ ທາງນີ້ ທາງເບື້ອງນີ້ ປິ່ນກ້ອງມາ ນີ້ ທາງຫຼັງເຮົາ. ໂອ້ ແຂກຢູໂຣບນີ້ຫຼາຍ ເປັນກຸ່ມເປັນກຸ່ມ ນັ້ນກໍແມ່ນນີ້ ແຂກຢູໂຣບຫຼາຍ. ຍາມແລງລິມໂຂງວຽງຈັນ ຕອນນີ້ປະມານ 6 ໂມງເນາະ 6 ໂມງຍັງ 10 ນາທີປະມານນີ້ແຫຼະ. ໂອ້ ບັນຍາກາດໃນຍາມແລງໆ ສາດຢູ່ເລື່ອງໆ ສາດທຸງຜັກ. ໂອ້ ບ່າວຫຼັງມາຮອດນີ້ມັນຄ່ຳປິກແລ້ວ ຢ່າມັນເນາະ ບໍ່ເປັນຫຍັງ ເລາະຕອນຄ່ຳອີກ. ເອົາ ຕອນສວຍເຮົາຊິພາຍ່າງ ທຸກຄົນຍ່າງເລາະລົງໄປພຸ້ນ ຮອດເຂດຈູປັນພຸ້ນ. ຍ່າງເລາະກັບອັນນ່າ ຂີ່ລົດຜ່ານໄປນີ້ ບັນຍາກາດມັນຈະບໍ່ໄດ້ຄືດຽວເດ້. ທາງລຸ່ມນີ້ເຂົາເຈົ້າຂາຍຂອງຢູ່ຂອງກິນເຕັມ ອັນນີ້ ປີ້ງປູປີ້ງປາ. ຍິງລູກຊອກລູກຊີ້ນເຕັມເລີຍຢູ່ໃນ ແລ້ວກໍຮ້ານອາຫານເບິດ ເຈົ້າລົງໄປກິນ. ຂາຍລູກຊີ້ນ ຂາຍລູກຊີ້ນ ຂາຍຫຍັງຕ່າງໆ ຕຳບໍ ລູກໄຂ່ຫຼອກໄຂ່ໂລກເນາະ ເຫຼົ້າເບຍມີໝົດ. ຍ່າງໄປທາງນັ້ນພຸ້ນ. ແຂກມານີ້ກໍມີທັງຄົນລາວ ຄົນຕ່າງປະເທດ ມີຄົບ ນັກທ່ອງທ່ຽວເນາະ. ຍ່າງໄປທາງນັ້ນພຸ້ນຕໍ່. ວຽງຈັນບ້ານເຮົາ 2026 ຕົ້ນປີ 2026 ເນາະ. ເຮົາມາທ່ຽວມາຫຼິ້ນກັນ. ອັນນີ້ນີ້ເຂົາເຈົ້າເອົານີ້ໃສ່ ສຸມໄກ່ໃສ່ ເຫັນບໍ່ທຸກຄົນ ປະດັບໃສ່ຕົ້ນໄມ້ແບບນີ້. ເມື່ອກີ້ຝາລົດເທົ່າໃດ? ໂອ້ 5,000 ກີບເນາະ. ທີ່ລົດເຂົາເຈົ້າປະມານນີ້. ຫ້ອງການສວນເຈົ້າອະນຸວົງ ມີເບີໂທພ້ອມນີ້. ທີ່ລົດຈັກ 5,000 ກີບ ທະບຽນ. ໂອ້ ອະລ່ອຍ. ລົງໂຊນໂຕນີ້ເນາະ ເຮົາຍັງບໍ່ໄດ້ລົງຍ່າງນີ້ດົນລະ. ອັນນີ້ມີສະໄລດອກ ສະໄລເດີ ອັນນີ້ນະ ສັດປຸງປອກປຸງເປົ້າ ຫຼາຍຄົນຫຼາຍທ່ານກໍໜ້າຈະຮູ້ແລ້ວເນາະ. ແຂກຢູໂຣບນີ້ຫຼາຍ ແຂກຢູໂຣບ. ເຮົາຊິພາທຸກທ່ານລົງໄປລຸ່ມນີ້ ບໍ່ໄດ້ລົງໄປນີ້ດົນເຕີບລະ ບ່ອນສວນນາຄາຊິຕີ້ນີ້. ວ້າວ ຜູ້ສາວທັງນັ້ນທຸກຄົນ ຜູ້ສາວ ຜູ້ສາວ. ຍາມແລງມາແລ້ວ ເຂົາເຈົ້າມາຍ່າງແຖວນີ້ຫຼາຍຄົນ ອອກກຳລັງກາຍ. ລົງໄປລຸ່ມນີ້ເນາະ ຍ່າງຣີສອດອອກມາ ບໍ່ໄດ້ລົງໄປດົນເຕີບລະ. ອັນນີ້ນີ້ໄຟຮຸ່ງເດີ້ ແຕ່ວ່າຕອນນີ້ຍັງບໍ່ໄຕ້ເທື່ອ ເປັນໄຟສີ ເຂົາເຈົ້າມາຖ່າຍຮູບຢູ່ນີ້ຫຼາຍເລີຍ. ເບື້ອງນີ້ຕາເວັນກຳລັງຊິຕົກດິນທາງນີ້ນະ ຍາມແລງລິມໂຂງວຽງຈັນ. ໄປ ລົງໄປລຸ່ມຕໍ່ ບໍ່ໄດ້ລົງມາດົນເຕີບລະ ພາທຸກທ່ານເລາະເບິ່ງ. ອັນນີ້ຍາມນັ້ນມານຳຝົນ ຍາມອັນນັ້ນມານ້ຳເຂົ້າມາເດ້. ໂອ້ ບໍ່ໄດ້ມາເລາະດົນເຕີບລະ ເຂົ້າມາ. ອາຫານນີ້ຫຼາຍເດ້ ອາຫານ. ຍ່າງເລາະຜ່ານໄປໂຊນຢູ່ນັ້ນ ຫຼາຍອາຫານການກິນຢູ່ນີ້. ເຕັມເລີຍສອງດ້ານເນາະ ເມນູອາຫານເຂົາເຈົ້າກໍເຕັມ. ໄດ້ແລ້ວ ເລາະກັນເດີ້. ໂອ້ ຫຼາຍເນາະ ອາຫານ. ໂດຍ ໄດ້ແລ້ວ ເລາະກ່ອນເດີ້. ໂອ້ ຫຼາຍຮ້ານເນາະ ຮ້ານລຽນຮ້ານ ຮ້ານລຽນຮ້ານ. ໄດ້ແລ້ວ ຈັກໜ້ອຍກັນເດີ້ ເລາະກັນ. ໂອ້ ມີຫຼາຍເນາະ ຫຼາກອາຫານ. ໂອເຄ ເລາະກັນເດີ້. ໂອ້ ແຖວນີ້ມີນ້ຳພຸ ນັ່ງໃກ້ນ້ຳນີ້ຄັກເດ້. ອັນນີ້ນີ້ຈັກໜ້ອຍນ້ຳຂຶ້ນ ອັນ ມັນຍັງມີນ້ຳບຸດໆຂຶ້ນເດ້ໂຕນີ້ ນ້ຳພຸຂຶ້ນ ແຕ່ວ່າຕອນນີ້ເພິ່ນຍັງບໍ່ເປີດນະ ເປີດແຕ່ໂຕນັ້ນກ່ອນ. ໂອ້ ເຮົາບໍ່ໄດ້ລົງມາເລາະນີ້ດົນເຕີບລະ. ອັນນີ້ເຂົາເຈົ້າເປີດນ້ຳພຸ. ໂອ້ ນີ້ເຂົາເຈົ້າຕັດຫຍ້າໃໝ່ເດ້. ນີ້ ຕັດຫຍ້າໃໝ່ອັນນີ້ ຫ້ອງນ້ຳນຳ ຫ້ອງນ້ຳນີ້ປະມານ 5000 ບໍ່ແນ່ໃຈຄືກັນ. ໂອ້ ອັນນີ້ປະດັບປະດາໃສ່ທາງເທິງແບບນີ້ເນາະ. ແຂກຫຼາຍ ແຂກຫຼາຍ ແຂກທົວ. ເຮົາຊິໄດ້ຍ່າງໄປທາງໂຊນເບື້ອງນັ້ນພຸ້ນແຫຼະ. ໄດ້ເລີຍ ໂອເຄ ຈັກໜ້ອຍເດີ. ນີ້ກໍເປັນຮ້ານອາຫານ ນັ່ງກິນນີ້ໄດ້ສະບາຍ. ໂຕນີ້ເຮັດໃໝ່ເນາະ ຕໍ່ມາຈາກໂຕທາງຫຼັງເຮົາແມ່ນບໍ່? ນີ້ເປັນລະບຽງທາງເທິງ. ອັນນີ້ກໍແມ່ນຄືກັນ ເບຍລາວແກ້ວໜຶ່ງ 30 ພັນ. ຫຼາຍເມນູອາຫານເຂົາເຈົ້າເຮັດເນາະ ທອດກອບ ທອດກຸ້ງ ກະດູກຂ້າງ ລວກກຸ້ງ ປາໝອກ ປາໝຶກ. ນີ້ແຫຼະທຸກຄົນ ເຮົາເລາະມາທີ່ພຸ້ນ ໂຊນເບື້ອງນັ້ນພຸ້ນ. ດຽວເລາະໄປທາງໜ້ານີ້ຕໍ່ເນາະ ບໍ່ໄດ້ລົງມາເລາະແຖວນີ້ດົນເຕີບ. ນີ້ກໍເປັນຮ້ານອາຫານນີ້ ອາຫານລາວ ອາຫານຈີນ ບໍ່ແນ່ໃຈ. ອາຫານຕາມສັ່ງເດ້ ຕາມເບິ່ງ. ໂຕນີ້ເປັນລະບຽງ ໂອ້ ຕົ້ນນັ້ນ ຕົ້ນໄຜ່ຢູ່ໂຕນີ້ ເຕັມເລີຍ. ໂອ້ ທາງເທິງນີ້ເຂົາເຈົ້າມຸງອັນນີ້ໃສ່ເນາະ ຕູດໄດ້ຕິ ຕາມເບິ່ງນີ້. ນີ້ ໂຕນີ້ນະ ໜ້າຈະຕູດໄດ້ເດ້. ໂອ້ ເຮົານີ້ມານີ້ ເຮົາແນມໄປເຫັນເບື້ອງນັ້ນພຸ້ນ ເຫັນຮູບປັ້ນເຈົ້ານະພຸ້ນ ພຸ້ນ ໄກໆ ພຸ້ນ. ແຕ່ກ່ອນໂຕນີ້ກໍມີເວທີ ແຕ່ບໍ່ໄດ້ເປີດເດ້. ເຮົາບໍ່ໄດ້ລົງມາເລາະແບບນີ້ດົນລະ. ໂອ້ ຂີ້ຫີນອັນເພິ່ນເອົາມານີ້ບໍ່ແມ່ນບໍ່ທຳມະດາເດ້ນີ້ ເປັນຂີ້ຫີນແຕ່ງແບບອັນນັ້ນເລີຍ ກະໂຫຼ ມັນເປັນແບບທຳມະຊາດ. ອັນນີ້ເປັນບຸບເຟ ເຂົາເຈົ້າມີເບຍ ມີນ້ຳຫວານ ມີຫຍັງໃຫ້ ໜ້າຈະເປັນບຸບເຟເດ້ເບິ່ງນີ້. ນີ້ນະ ທາງຫຼັງເຮົາ ຮ້ານໂຕນີ້ ຕົ້ນບົງຫຼາຍເລີຍ. ໂອ້ ໂຕນີ້ເຂົາເຈົ້າເຮັດເປັນລະບຽງຂຶ້ນເດ້ນີ້. ນີ້ເນາະ ຂຶ້ນນີ້ ຂຶ້ນເບິ່ງດູ. ອໍ ບຸບເຟຊີ້ນດາດນີ້ ຄົນໜຶ່ງ 99 ພັນຫວາ. ຄົນໜຶ່ງເທົ່າໃດ? 99 ເນາະ ຄົນລະແສນ. ນີ້ຂຶ້ນນີ້ ຂຶ້ນນີ້. ໂອ້ ຂຶ້ນມານີ້ປະມານນີ້ ແນມເຫັນປະມານນັ້ນ ຂຶ້ນມານີ້. ມາເບິ່ງມາທາງນີ້ ຕາເວັນກຳລັງຊິຕົກດິນ. ໂຕນີ້ເປັນບຸບເຟ ຄົນໜຶ່ງ 99 ພັນ ເຂົາເຈົ້າຂຽນໃສ່ ແຕ່ບໍ່ຮູ້ວ່າໄປຕັກເອງບໍ່ ຫຼືຈັ່ງໃດ ບໍ່ແນ່ໃຈຄືກັນເນາະ. ນີ້ເຮົາຂຶ້ນມາ ລົງໄປແລ້ວບາດນີ້ ພາມາເລາະມາເບິ່ງມາຊົມ ອັບເດດ. ຍ່າງແບບນີ້ຊອດເອົານີ້ ແຕ່ກ່ອນອັນນີ້ນີ້ເຂົາເຈົ້າຂາຍເຄື່ອງໝົດເດ້ ອັນນີ້ ຕາມລັອກຕາມອັນນີ້ນະ. ນີ້ເຂົາເຈົ້າໄປໃສໝົດບໍ່ຮູ້ເລີຍ ປະຮ້າງແບບນີ້. ເຂົາເຈົ້າລົງທຶນນີ້ກໍບໍ່ແມ່ນນ້ອຍໆເດ້ນີ້ ລົງທຶນສ້າງອອກມາແລ້ວ ປະຮ້າງໄວ້ເປັນແບບນີ້ ເຫັນບໍ່? ອັນນີ້ນ້ຳຖ້ວມ ຊ່ວງນ້ຳຖ້ວມ ເຂົາເຈົ້າກໍຍັງບໍ່ໄດ້ອະນາໄມອອກໝົດ. ຂີ້ຕົມເຕັມ. ຕອນເຮັດທຳອິດນະ ໃຜກໍຍາດດຽວຈອງ ຍາດຈອງແລ້ວ ຄືທຸກຄົນເຫັນນີ້ເລີຍບາດນີ້ ສະພາບເນາະ ເສດຖະກິດ ໄປຕາມເສດຖະກິດ ບໍ່ຊ່າງຊິວ່າເດ້ອັນນີ້. ຂຶ້ນນຳເສດຖະກິດເນາະ. ງານເດ້ ເພາະວ່າມັນເປັນດິນຂີ້ຕົມ ເປັນຝຸ່ນເລີຍ. ເຮັດໄດ້ວ່າມັນອັນນີ້ ມັນອັນນີ້ບັກໄປນີ້ມັນຂີ້ຕົມຂຶ້ນ. ເອົາໄປປູກຜັກເນາະ ຄັກ ຄືຊິງາມ ແຕ່ວ່າມັນແກມຊາຍດິນນີ້. ດິນແກມຊາຍ. ນີ້ກໍຕີນເປັດບໍ່ນີ້? ແຕ່ກ່ອນມີຮອດໄດໂນເສົາເດ້ ເຂົາຍ່າງປະໄວ້ນີ້. ໂອ້ ທາງນີ້ນະເນາະ ເປັນແບບນີ້ທາງລຸ່ມ. ຂີ້ເຫຍື້ອເຂົາເຈົ້າຖິ້ມນີ້ຫຼາຍ. ໄປ ເລາະໄປພຸ້ນຕໍ່. ມາພາເລາະ ມາພາເລາະພາຊົມ. ຊົ່ວຖ້າບ່າວຫຼັງເພິ່ນຫັ້ນ ຍັງບໍ່ມາປານນີ້. ນັດລາວວ່າ 5 ໂມງ 20 ລາວນັດລາວ ມາຮອດໂທຫາຍັງຢູ່ຫ້ອງ. ໂອ້ໂຫ ເຮົາກໍຍ່າງເລາະຖ້າ ລາວມາແລ້ວຈຶ່ງມາຕໍ່ໃສ່ເນາະ ຫຼືວ່າຊິເຮັດອີກຄລິບໜຶ່ງບໍ? ລອງເບິ່ງ ໜ້າຈະເຮັດອີກຄລິບ ໜ້າຈະລວມໃສ່ດຽວຫຼາຍກ່ອນ. ຄລິບຂອງເຮົານີ້ສ່ວນຫຼາຍນີ້ຍາວໆເດ້ ແບບຣຽວທາມເບິ່ງຍາວໆເລີຍ. ທາງໜ້າເຮົາເບິ່ງເດີທຸກຄົນ ເບິ່ງວິວທາງນັ້ນ. ໜຶ່ງທ່ານຜູ້ຊົມເພິ່ນຊິວ່າ ປິ່ນມາໃສ່ແຕ່ຕົວເອງ ເພິ່ນຊິວ່າ ເປັນການໃຫ້ເບິ່ງໜ້າຕົວຕົນຂອງເຮົາເນາະ ເຈົ້າຂອງຊ່ອງ ໃຫ້ເຂົາເຈົ້າຈື່. ບາງຊ່ອງເຂົາເຈົ້າກໍບໍ່ເປີດເຜີຍຕົວຕົນເນາະ ບໍ່ເປີດໜ້າເນາະ. ແຕ່ເຮົານີ້ເປີດວິຖີຊີວິດຂອງເຮົາໄປໃສມາໃສ ມີການສ້າງສາພັດທະນາຢູ່ຈຸດໃດ ເຮົາກໍຖ່າຍອັບເດດໃຫ້ທຸກທ່ານໄດ້ເຫັນໄດ້ຊົມນຳ. ຢູ່ທຸກຈຸດທຸກແຈທົ່ວມຸມໂລກນີ້ແຫຼະ ທີ່ຟັງພາສາລາວເຮົາຮູ້ເລື່ອງ. ໃນຢູທູບມັນກໍແປເນາະ ມັນກໍແປແບບອັດຕະໂນມັດ ແຕ່ວ່າມັນກໍຈະບໍ່ຊັດເຈນປານໃດ. ທຳມະດາຕົວເຮົາ ເວລາເຮົາຕັດຕໍ່ນີ້ເຮັດພາສາໃສ່ເອົາເນາະ ມັນຄືຊິຄັກ. ເຮົາເວົ້າແລ້ວມັນແປພ້ອມເປັນພາສາອັງກິດບໍ ພາສາໄທບໍ ກໍວ່າກັນໄປ. ໃສ່ພາສາອັງກິດເນາະ ມັນເປັນພາສາສາກົນເດ້ ຫຼືວ່າຊິໃສ່ພາສາໄທ ຫຼືວ່າພາສາລາວເຮົາກໍໄດ້ຄືກັນ. ເພາະວ່າຜູ້ເບິ່ງບາງຄົນກໍພິການຫູ ແມ່ນຫຍັງປະມານນີ້ນະ ເຂົາເຈົ້າກໍສາມາດອ່ານໜັງສືຫັ້ນໄດ້. ເຮົາຍ່າງຂຶ້ນໄປແບບນີ້. ທາງຫຼັງເຮົານີ້ເປັນບ່ອນຈອດລົດເນາະ ແຕ່ວ່າສ່ວນຫຼາຍເຂົາເຈົ້າບໍ່ລົງມາຈອດ. ນີ້ ລົດຝາກລົດໃຫຍ່ ເຂົາເຈົ້າກໍຕິດປ້າຍໃສ່. ລົດໃຫຍ່ ລົດຈັກ ລົດຈັກເຂົ້ານີ້ ລົດຈັກ ອັນນີ້ເຂົາເຈົ້າປິດ. ໂອ້ ຍ່າງຂຶ້ນໄປເທິງ. ອໍ ຜູ້ສາວເຈົ້າມາຍ່າງມາແລ່ນອອກກຳລັງກາຍ. ແຕ່ກ່ອນເຂົາເຈົ້າມີຂາຍປີ້ງເອັນຢູ່ຫັ້ນເດ້ ບໍ່ຮູ້ວ່າເຂົາຂາຍແລ້ວຫຼືບໍ່ ຫຼືວ່າເຂົາເຈົ້າເຊົາຂາຍແລ້ວບໍ່. ນີ້ຄົນຈີນເຂົາເຈົ້າເອົາໜໍ່ໄມ້ມາຂາຍຢູ່ນີ້ ຮ້ານຄົນຈີນເດ້ ມາຂາຍໜໍ່ໄມ້ນີ້. ຄົນລາວນະ ເຮົາຄິດວ່າຄົນຈີນ ຄົນລາວເຮົານີ້ແຫຼະ ຄິດວ່າເປັນຄົນຈີນ. ໂອ້ ດູນີ້ເພິ່ນກຳລັງເອົາມາຂາຍ. ກະຈອກກະຈຽບ ຫຼາຍແນວ ອາຫານການກິນ. ແຄມຂອງ ຂາຍເຄື່ອງແຄມຂອງ. ຈຽບ ອໍ ມັນແນວຍາວ ອອກແລ້ວ. ອັນນີ້ຈານເທົ່າໃດ? 10 ພັນ. ອໍ ອ່ອນເນາະ. ຈານ 10 ພັນ. ມັນບໍ່ອຶນ້ອຍ. ເລາະໄປເບິ່ງກ່ອນ. ໂອ້ຍ ເວົ້າວ່າ ໂອ້ ສະຕໍເບີຣີ ໝາກຫຼອດ ໝາກຫຼອດ ໝາກຫຼອດສົ້ມ. ໂອ້ ມີຜັກ ສົ້ມຜັກກໍມີເດ້. ສົ້ມຜັກ ມະເຂືອ. ຮ້ານປີ້ງຢູ່ນີ້ເນາະ ມີແຕ່ກ່ອນ ຕອນນີ້ບໍ່ມີແລ້ວທຸກຄົນ. ຳມະດາມີຮ້ານປີ້ງຢູ່ນີ້ ຕອນນັ້ນມານັ່ງ ເຂົາມານັ່ງກິນຕອນນັ້ນ. ທາງນັ້ນກໍຂາຍປີ້ງ ຂາຍອາຫານການກິນຫຍັງປະມານນີ້. ຍ່າງໄປເບິ່ງຕົວນີ້. ອັນນີ້ໝາກຖົ່ວດິນ ສາລີ ໝາກໄມ້ ມັນດອກມັນດ່າງ. ອໍ ນີ້ມີໄຟແດງເປັນແບບນີ້ ແຕ່ກ່ອນບໍ່ມີໄຟແດງ. ໂອ້ ແລ້ວຫຼາຍແລ້ວເດີ ໂຄງການເພິ່ນຢູ່ທາງລຸ່ມນັ້ນທຸກຄົນເອີຍ. ໂຄງສ້າງແບບນັ້ນຂຶ້ນມາ ເປັນຖ່ານເນາະ ຖ່ານຕໍ່ຈາກຕົວນີ້ໄປ. ມີລົດຕິດໄຟແດງ ຈອດໄຟແດງ. ຣີດ ຣີດ ຣີດ. ແຕ່ກ່ອນບໍ່ມີໄຟແດງ ຕອນນີ້ມີສຽງນຳເດ້ ຕິກ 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 ຕິກ. ໂອ້ ແລ້ວຫຼາຍແລ້ວທຸກຄົນເອີຍ ສວນເຈົ້າອະນຸວົງເພິ່ນເຮັດ. ລາຍລະອຽດຂອງໂຄງການເພິ່ນ ພາບລວມເປັນປະມານນີ້. ບາດເຮັດແລ້ວມາເປັນປະມານນີ້ ນີ້. ແຕ່ຕອນນີ້ສຳເລັດຫຼາຍແລ້ວນີ້ ໄດ້ປະມານນັ້ນແລ້ວນີ້ ໄດ້ປະມານນີ້ລະ. ເລື້ອຍໆເນາະ. ເອົາ ປະມານນີ້ກ່ອນ ຖ້າເບົາຫຼັງມາແລ້ວຈຶ່ງຖ່າຍຕໍ່ອີກ. ເບື້ອງນີ້ເບື້ອງຖະໜົນຫັ້ນນະ ເບື້ອງຖະໜົນມະໂຫສົດທາງນີ້ ມາທາງນັ້ນ. ນີ້ເປັນໜອງນ້ຳເນາະ ຄືຊິມີປາໄວ້ ເພິ່ນໜ້າຈະບໍ່ໃຫ້ຫາຕິ ເຫັນປາບ່ອນຢູ່. ນີ້ ນ້ຳບ່ອນວູດໆໆໆ. ນີ້ເຮົາບໍ່ໄດ້ອ່ານປ້າຍກົດລະບຽບ ຫຼາຍຄົນໜ້າຈະບໍ່ໄດ້ອ່ານເດ້ນີ້. ນີ້ກົດລະບຽບສວນເຈົ້າອະນຸວົງນີ້ທຸກຄົນ ກົດລະບຽບຄຸ້ມຄອງສວນເຈົ້າອະນຸວົງ ມັນຈະມີຢູ່ປະມານ 12 ຂໍ້ເນາະ ປະມານນີ້ທຸກຄົນ. ຕິດປ້າຍປະໄວ້ນີ້. ຂຶ້ນມາທາງນີ້ປະມານນີ້. ຍາມແລງມາ ໂອ້ ເບື້ອງນີ້ນີ້ ເບື້ອງຫຼັງຂອງຫໍຄຳ ຫຼືວ່າທຳນຽບປະທານປະເທດ ຢູ່ດ້ານຫຼັງຂອງຮູບປັ້ນເຈົ້າອະນຸວົງເນາະ. ນີ້ ເບື້ອງຫຼັງທຳນຽບປະທານປະເທດ ອັນນີ້ ມີຂາຍເຄື່ອງ ຂາຍນ້ຳ ຂາຍຫຍັງ ໜ້າຈະມີເຄື່ອງຫຼິ້ນອອກກຳລັງກາຍ. ຕົ້ນໄມ້ໃບຫຍ້ານີ້ມັນອັນນັ້ນໝົດລະ ມັນຫ່ຽວມັນແຫ້ງໝົດລະເນາະ. ຖ້າມັນອັນ ຝົນມານີ້ ໂອ້ ງາມໂລດແຫຼະ. ໂອ້ ດອກໄຟນີ້ຂັນແມບໆໆຢູ່. ເລາະລົງມາລຸ່ມນີ້ບາດນີ້ ຫຼາຍຄົນເຂົາເຈົ້າກໍມາຍ່າງມາແລ່ນຕອນແລງມາຈຸດນີ້ ແລ້ວກໍບຶງທາດຫຼວງ ຈະມັກໄປແລ່ນ. ໂອ້ ອັນນີ້ຕົ້ນຈຳປານີ້ ມີແຕ່ກໍມັນຍາມນີ້ເນາະ ຖ້າໃຫ້ມັນຝົນຕົກມາພຸ້ນແຫຼະຈຶ່ງຂຽວງາມນະ. ໂອ້ ໝາກຄູນນີ້ຫຼາຍເວີຍ ເຕັມເລີຍ ໝາກຄູນ. ໜ່ວຍມັນຫຼົ່ນລົງນີ້ບໍ່ກໍໄດ້ ເຫັນບໍ່? ດຳໆ ເຈົ້າມານັ່ງມານອນຫຼິ້ນແບບນີ້. ເບື້ອງນັ້ນລົດສັນຈອນກໍບໍ່ຫຼາຍປານໃດ. ມື້ນີ້ວັນ ຄັນຖ້າເປັນມື້ອັນນັ້ນນີ້ລົດຫຼາຍ ສັນຈອນຕາມທ້ອງຖະໜົນ ຖ້າມື້ເຂົ້າວຽກເຂົ້າການ ເສົາອາທິດນີ້ສ່ວນຫຼາຍກໍຈະບໍ່ຫຼາຍປານໃດ. ໃບໄມ້ນີ້ຫຼົ່ນໝົດເນາະ ຍາມແລ້ງ ໂອ້ ຝົນຕົກມາແມ່ຂຽວເຫີ້ມໂລດແຫຼະ. ຄົນເຂົາເຈົ້າມາຍ່າງມາແລ່ນຫຼາຍ. ໂຕນັ້ນເຂົາເຈົ້າກຳລັງເຮັດ ກຳລັງສ້າງຢູ່ເດ້ໂຕນັ້ນ. ໂອ້ ນີ້ເຊື່ອອັນ ເບື້ອງອັນໃກ້ໆກັບອັນນ່າ ໂຮງແຮມລ້ານຊ້າງ. ເມື່ອກີ້ເຮົາວ່າຊິປິດແລ້ວ ເອົາມາຍ່າງມາລະຖ່າຍຕໍ່ເລີຍ ເອົາມາຕໍ່ໃສ່ດຽວເລີຍ. ຕໍ່ໃສ່ ຕໍ່ໃສ່ ໃຫ້ທຸກຄົນໄດ້ເບິ່ງໄດ້ຊົມ. ຍາວໜ້ອຍໜຶ່ງລະຄລິບຂອງເຮົາ ຂຶ້ນທາງນີ້. ໂອ້ ນີ້ເຂົາເຈົ້າເຕະບານ ເຈົ້າມາເຕະບອກເຕະບານ ເອົາລູກເອົາຫຼານມາເຕະບານຫຼິ້ນ. ຂຶ້ນໄປເທິງນີ້ ໂອ້ ບໍ່ໄດ້ຍ່າງດົນເຕີບ. ຍ່າງນີ້ກໍດີເດ້ທຸກຄົນ ດີຕໍ່ສຸຂະພາບ. ຄັນເຮົາຍ່າງ ບໍ່ໄດ້ຍ່າງມາດົນ ບໍ່ໄດ້ຍ່າງຂຶ້ນມາແບບນີ້ດົນເຕີບ. ໂອ້ ລົດສັນຈອນຫຼາຍ ບຶບໆໆ. ເວົ້າບໍ່ຫຼາຍກໍຫຼາຍເດ້ເນາະ. ກ້ອງເຮົາມັນຊິແວບໆ ແວບໆບໍ່ທຸກຄົນເອີຍ. ແຂກຕ່າງປະເທດນີ້ຫຼາຍ ແຂກຕ່າງປະເທດນີ້ ແຂກທົວ ສ່ວນຫຼາຍເປັນຄົນຈີນ ຄົນເກົາຫຼີ ຄົນໄທຫຼາຍ ສຳລັບນັກທ່ອງທ່ຽວຕ່າງປະເທດເນາະ. ແຕ່ວ່າແຂກທົວຈີນນີ້ຫຼາຍອັນດັບຕົ້ນໆເລີຍ. ຫຼາຍທ່ານໜ້າຈະຮູ້ແຫຼະ ຖ້າໄປສະຖານທີ່ທ່ອງທ່ຽວຕ່າງໆ ສ່ວນຫຼາຍຄົນຈີນຫຼາຍໆ ແຂກທົວເຂົາເຈົ້າໄປເປັນກຸ່ມເປັນກຸ່ມເລີຍ. ຖ້າເຂົາເຈົ້າໄປພັກຢູ່ບ່ອນໃດແລ້ວມັນ ເຂົາເຈົ້າໄປເປັນຈຸເປັນຈຸເດ້. ເຂົາເຈົ້າກໍຈູງເອົາໝໍ້ເອົາບ່າ ຈູງຍ່າງ ຍ່າງອອກກຳລັງກອກກຳລັງກາຍ. ໂອ້ ເພິ່ນໄຕ້ໄຟງາມເລີຍບັດນີ້ ເຫັນບໍ່? ຄ່ຳມາແລ້ວໄຕ້ໄຟງາມແບບນີ້. ທາງຫຼັງເຮົາໂຕນີ້ຄືກັນນີ້ ໄຕ້ມາແຕ່ພຸ້ນ. ໂອ້ ນີ້ລາວເອົາລົດອັນນີ້ມາເລີຍເນາະ ປະໂທ. ໂອ້ ກອກໆ ຈອດຢູ່ນີ້ເຕັມເນາະ. ໂອ້ ໂຮງແຮມຄືນີ້ຄົນຫຼາຍເດ້ ໄຟຮຸ່ງເຕັມ. ໂອ້ ນັ້ນແຂກນັກທ່ອງທ່ຽວຊິຫຼາຍ ມີແຕ່ແຂກທົວສ່ວນຫຼາຍ. ແຄມຂອງວຽງຈັນຍາມແລງ. ຖ້າເຂົ້າຫຼັງເພິ່ນກ່ອນ ເອົາລົດໄປມ້ຽນເພິ່ນບໍ່. ໂອ້ ໄປ ເປັນຈັ່ງໃດ? ໂອ້ຍ ເຈີເບົາຫຼັງແລ້ວບັດນີ້. ນີ້ ສະບາຍດີທ່ານຜູ້ຊົມເດີ. ສະບາຍດີ. ເອົາປີ້ແລ້ວຫວາ? ຍັງ. ເອົາໄປ ເຈນັ້ນ ເອົາແລ້ວຍ່າງເລາະໄປນີ້ເນາະ. ບໍ່ໄດ້ມີປ້າຍລົດ. ບໍ່ມີປ້າຍເລກກົງເຕີເຈົ້າເດ້. ບໍ່ຈື່ຫວາ? ຍັງໄດ້ໄປເບິ່ງ ບັດລົດອອກເຂົາບໍ່ໃຫ້ອອກເດ້. ໂອເຄ ທຳມະດາ. ນີ້ໄປ ເລາະຕໍ່ບັດນີ້. ຊື້ຫຍັງ? ໂປຣໂມດຊ່ອງໃຫ້ເດີ. ໂປຣໂມດຊ່ອງຫວາ? ນີ້ ມື້ນີ້ມາເຈີເບົາຫຼັງເນາະ. ເອົ້າ ໄປຢູ່ນຳເຈົ້າບໍ່? ໄດ້ແລ້ວ ໄດ້ນີ້ ໄດ້ແລ້ວ. ເອົາ ນີ້ມາ ເຮົາມາເຈີເບົາຫຼັງເນາະ. ສະບາຍດີເດີ. ສະບາຍດີ FC ເບົາລິດເນາະ. ມາເຫັນຊ່ອງຂອງເພິ່ນນີ້ແມ່ນຢູ່ບ້ານນອກເນາະ ຢູ່ທາງອັນພູດອຍ. ແມ່ນລະ ປົກກະຕິໄປຖ່າຍຄລິບຢູ່ທາງດອຍ. ພູດອຍ ນີ້ກໍຢາກລອງມາຖ່າຍຄລິບໃນເມືອງເບິ່ງ. ເມື່ອກີ້ຫຼົງທາງເມື່ອກີ້ນະ. ຫຼົງທາງ. ບໍ່ຮູ້ທາງມາ. ລອງເຂົ້າໃນເມືອງເບິ່ງເນາະ ບັດນີ້ຈະເປັນຈັ່ງໃດ. ລອງເຂົ້າໃນເມືອງເບິ່ງ. ໄປ ລອງເບິ່ງ ບາງເທື່ອຍອດວິວມັນຊິດີເນາະ. ລອງເບິ່ງ. ຂ້ອຍ FC ເບົາລິດຕິດຕາມ. ແທ້ຈິງຂ້ອຍກໍຢາກໄປຖ່າຍຢູ່ທາງນອກນະ ຢາກໄປຖ່າຍຢູ່ເຂດນອກ ຢາກໄປເລາະຖ່າຍແບບນັ້ນນະ ແຕ່ວ່າ ຂ້ອຍຍອດວິວ 7000 ໄດ້ເງິນເດືອນ 2 ຫຼຽນ 3 ຫຼຽນ. ໂອ້ ອັນນັ້ນ ອັນຄລິບມັນແທ້ ມັນເປັນບາງຊ່ອງ ມັນບໍ່ແນ່ນອນ. ໂອ້ ສອບເຂົາເຈົ້າຊື້ເຄື່ອງ ບາງຄລິບຍອດວິວນ້ອຍໆກໍໄດ້ຫຼາຍໆ. ໂອ້ ຄົນຫຼາຍ ແຊຜູ້ສາວກໍຫຼາຍ. ໃສ່ຊຸດນະເໝືອນ ເທີດູຕົວເທີ. ຮະ? ຕໍ່ແບັດມາຕິ? ບໍ່ ໂອ້ ຕົວແຮງ ແບັດ 100 ຕິ. ໂອ້ ສອງກ້ອງພຸ້ນຫວາ? ສອງກ້ອງ. ລົງເພຈນຳຕິ? ບໍ່ ສອງ ຂ້ອຍມີສອງຊ່ອງ. ອໍ ຕົວໜຶ່ງນະ ມັນບໍ່ ຜ່ານໝົດແລ້ວເດ້. ຜ່ານໝົດແລ້ວ ໄດ້ພິນໝົດແລ້ວ. ໄດ້ພິນໝົດແລ້ວ. ໂອ້ ຄັກແລ້ວຊິ. ກໍໃສ່ເສັ້ນດຽວນະ. ອໍ ກໍເຊື່ອມກັນ ຊ່ອງໜຶ່ງກໍໄດ້ 4 ຊ່ອງໜຶ່ງກໍໄດ້ 60 ປາຍ. ວ່າ ລອງເລື່ອງ ຂອງຂ້ອຍບໍ່ຂຶ້ນຊ່ອງໜຶ່ງ ຂຶ້ນໜ້ອຍໆ ມື້ໜຶ່ງ 2-3 ເຊັນ. ສອງຊ່ອງ. ແມ່ນ ຊ່ອງແທ້ໆມີສີ່ຊ່ອງພຸ້ນແຫຼະ. ຜ່ານໝົດເລີຍ? ບໍ່ ຜ່ານໄປໄດ້ສອງ ຜ່ານຊ່ອງໜຶ່ງ ແລ້ວຊ່ອງໜຶ່ງຊື້. ເອົາສອງຊ່ອງກໍໄດ້ ໄປບໍ່ໄດ້ສາມ. ບໍ່ ອັນນັ້ນ ອັນຍັງບໍ່ຜ່ານ ເຮົາລົງຫຼິ້ນໆໄວ້ຊື່ໆ. ຄົນຫຼາຍ. ເອົາ ຕອນນີ້ເຮົາກໍຊິໄປສີຫອມຕໍ່ເນາະທຸກຄົນເນາະ. ນີ້ ພາເບົາຫຼັງເພິ່ນເລາະ ເບື້ອງຫຼັງຂອງເພິ່ນ ຢູທູບເບີມາຈາກອຸດົມໄຊເນາະ. ໄປ ເລາະໄປທາງນັ້ນເພິ່ນຕໍ່ບັດນີ້. ໂອ້ ມາທາງນີ້ ເລາະໄປທາງນີ້ຕໍ່ທຸກຄົນໃນບັດນີ້. ຕະຫຼາດກາງຄືນສີຫອມພຸ້ນແຫຼະ. ໂອ້ ແຂກຫຼາຍເນາະ ແຂກທົວ ແຂກຢູໂຣບຫຼາຍ. ນີ້ຮ້ານອາຫານເກົາຫຼີ ອາຫານເກົາຫຼີແຄມຂອງ. ນີ້ແຂກຢູໂຣບຫຼາຍໆ. ຜູ້ສາວກໍຫຼາຍ. ເຈົ້າກໍກິນເບຍຢູ່ຕິ? ໂອ້ ບໍລິສັດບໍ່ລະກິນເບຍນະ. ກິນຢູ່ບໍ່? ກິນໜ້ອຍດຽວ. ອໍ ກິນໄດ້. ຂ້ອຍກໍຄືກັນ. ບໍ່ໄດ້ພາກັນເມົາມື້ນີ້. ບໍ່ ເມົາຂັບລົດບໍ່ໄດ້ ກິນນິດໜ້ອຍພໍມ່ວນພໍຊື່ນ. ກິນແບບ ມັນຕ້ອງເປັນພິທີແລ້ວຫັ້ນນະ. ຄັນເຮົາມາແລ້ວກໍຕ້ອງໄດ້ກິນ. ຫ້ອງນ້ຳກໍມີເນາະ. ຫ້ອງນ້ຳຢູ່ນີ້. ຫ້ອງນ້ຳໄດ້ປະຈຳ. ອັນນີ້ຢູ່ວັດ ອັນນີ້ຢູ່ວັດເດ້ ເຂົາເຈົ້າ ວັດ. ແຕ່ວ່າເຮົາກໍເຂົ້າໄປໄດ້ ບໍ່ເປັນຫຍັງ. ເຂົ້າໄປໄດ້ເນາະ. ໄດ້ ແຕ່ວ່າເຮົາກໍເສຍເງິນໃຫ້ເຂົາເຈົ້າ ແລ້ວກໍເຂົ້າໄດ້ ເຂົ້າໃຊ້ບໍລິການໄດ້. ໂອ້ ນີ້ເປັນຮ້ານເບຍ. ໂອ້ ຜູ້ສາວຫຼາຍເວີຍ. ວ່ານະ. ໂອ້ ຂຶ້ນໄປທາງເທິງຄືຊິຄັກ. ເຫັນຜູ້ສາວ ເຫັນຜູ້ສາວ ສາວທາງຫຼັງ. ຄັກໄດ໋ຫັ້ນ. ເອີ ໄປບໍ່? ໄປ ຖ້າເງິນເດືອນ ຖ້າເງິນເດືອນຢູທູບອອກກ່ອນຊະ. ໂອ້ ອັນນີ້ລະເບີດເດ້ວະ. ມັນຮ້ານນວດເດ້. ຕົວໃດ? ຮ້ານເບຍ. ມື້ໜ້ານັ່ງແລ້ວ ໂອ້ ເຈົ້າມາຢູ່ວຽງດົນແລ້ວສະບາຍ ນັ່ງໄດ້. ໂອ້ ງາມເວີຍ ນີ້ເຂົາເຈົ້າປະດັບປະດາ. ໂອ້ ນີ້ຮ້ານເຂົາເຈົ້າແຕ່ງງານ ເຂົາເຮັດຫຼັງກັບ. ໂອ້ ໄຟຮຸ່ງເທື່ອນໆ ທຸກຄົນ ຜູ້ສາວຍ່າງທາງໜ້າເຮົານີ້ ຍ່າງ ວ່າໄປ ເລາະໄປເຖິງຄົນເລີຍ ເບິ່ງລຽວທາມໄປ. ກີ້ເຮົາຍ່າງມາແຕ່ພຸ້ນ ບ່າວຫຼັງມັນກໍຖ່າຍຢູ່ຮະ. ໂອ້ ໄຟຕົວນີ້ຄັກເນາະ. ຮອດແລ້ວເດ້. ເອີ ຮອດແລ້ວເດ້. ເອີ ຕອນນີ້ເຮົາເລັກພາຍ່າງມາ. ແມ່ນ ໄປ ພາຍ່າງ ຕະຫຼາດສີຫ້ອງ. ແມ່ນ ທາງດ້ານໜ້ານີ້ເນາະ. ແມ່ນ. ມາເບິ່ງວ່າກິນເຂົ້າແລ້ວບໍ່ເຈົ້ານະ? ຍັງເດ້. ຂ້ອຍກໍບໍ່ໄດ້ກິນ. ເຮົາສອງຄົນທີ່ຊື່ຄືກັນເນາະ ເບົາລິ ເບົາລັງ ລໍລິງຄືດຽວເນາະ. ລໍລິງຄືກັນ. ເອົາ ໄປນຳກັນ ບໍ່ຮູ້ຈະເປັນຈັ່ງໃດ. ເລາະໃນເມືອງມື້ນີ້ເຈົ້າເລາະ ມາຫຼິ້ນຕະຫຼອດເນາະ. ແມ່ນ ມາຕະຫຼອດ. ນີ້ ໂອ້ ຄົນຫຼາຍ. ແມ່ນ ແມ່ນ ເລາະໄປທາງນີ້ກໍແມ່ນລະ. ທ່ຽວບໍ່ໄດ້ທາງນີ້ເນາະ. ຮະ? ເຂົາປິດທາງແລ້ວເນາະ. ແມ່ນ. ຕອນສວຍລົດທ່ຽວໄດ້ບໍ່ນີ້? ແມ່ນ ຕອນສວຍລົດທ່ຽວໄດ້. ຄ້າຍຄືຕະຫຼາດຫຼວງພະບາງເດ້. ແມ່ນໆ ແບບດຽວ. ໂອ້ ໂອ້ ຄົນຫຼາຍເນາະ. ເຮົາມີເລ່ນດົນຕີ ເພງເຮົາກໍຊິປະມານນີ້ເລີຍ ວົງດົນຕີທີ່ເພິ່ນຈະມາເສບເພງມ່ວນໆໃຫ້ລູກຄ້າຟັງ ເພງທີ່ລູກຄ້າຂໍເອງມາ ເພງ ເພງ ຈັດໃຫ້ໄດ້ເລີຍເນາະ. ຢ່າລືມມານັ່ງຟັງເພງມ່ວນໆກັບຮ້ານຂອງເຮົາໄດ້ເລີຍ ແລະ ຂໍເພງກັບນ້ອງເຮົາໄດ້ ແລະ ມາໂປຣໂມຊັນຈາກຮ້ານເຮົາໄດ້. ຢ່າລືມເດີ ຮ້ານຂອງເຮົາມີສອງຊ່ວງ ຄົນຫຼາຍ. ຊ່ວງທີໜຶ່ງຈະແມ່ນ 7:45 ໂດຍສະເພາະ ສີຫອມລ່າສຸດທຸກຄົນເອີຍ. ມື້ນີ້ເປັນວັນທີ 7 ເນາະ ເດືອນ 2. ເອີ ຊື້ມາໂລດໜ້າ ອັນນີ້ຕົ້ມໝູ YKL ນີ້ YKL ນະ ນີ້ ເຂົ້າໄປໄຫນ? ແມ່ນ ແມ່ນ ເຕັມ. ກິນຫຍັງມື້ນີ້ສອງຄົນ? ຮະ? ກິນຫຍັງມື້ນີ້? ໂອ້ ລໍເບິ່ງກ່ອນ ຊອກກິນຕຳ. ເອີ ໄປຊອກກິນຕຳອີກເນາະ ເນາະ. ເອີ ໂອ້ ແຮງໃຫຍ່ຂະໜາດນີ້ ລອງຊີມ ຊີມ. ກຸ້ງຕອກ ກຸ້ງເຕັ້ນບໍນີ້ ກຸ້ງເຕັ້ນ ຍັງບໍ່ ມັນເປີດ ໂອ້ ຄົນຫຼາຍເວີຍມື້ນີ້. ອໍ ຄົນຫຼາຍເນາະ ເຕັມເລີຍ. ອັນນີ້ແມ່ນຫຍັງ? ອໍ ຮະ? ປົກກະຕິມີຄົນມາຫຼິ້ນຫຼາຍ. ແມ່ນ ຫຼາຍ ທຸກມື້. ແມ່ນ. ໂອ້ ນີ້ ໂອ້ ລຽນຄິວເນາະ ຄົນຫຼາຍອີ່ຫຼີ. ວ້າ ເຕັມເລີຍ. ໄປໄດ້ຢູ່ຫວາ? ທາງນີ້ກໍໄດ້. ໂອ້ ຄົນຫຼາຍແທ້ຫວາ. ໄປທາງນີ້ຊະ ທາງນັ້ນຫຼາຍໂພດ. ບຽດກັນໄປເນາະ. ເອີ ໂອ້ ເອົາແຕ່ບ່າວລິດຈະພາໄປ ເດີນພາໄປໃສກໍໄດ້ໄປທຸກຄົນເນາະ. ຄ່ອຍໄປນີ້ ຄ່ອຍລົງທາງ ໄປທາງກັນ. ແຕ່ເລາະເບິ່ງອັນແບບນີ້ແຫຼະ ເບິ່ງເລາະໄປເລາະມາແຖວນີ້ ແລ້ວກໍອອກໄປນອກໄປກິນ. ໂອ້ ນີ້ປີ້ງຫຼາຍອາຫານເນາະ. ສາຍຂອງເຮົາ ສາຍເລາະ. ໂອ້ ຄົນຫຼາຍເວີຍ ເຕັມເລີຍ. ເຮັດໃຫ້ຄືວ່າຊອກຫາກັບເວີຍ. ໂອ້ ຄົນຫຼາຍ ຈີນເຈາະ ຈີນ ຈີນ ໂອ້ ໂອ້ ໂຊນນີ້ກໍຄົນຫຼາຍ. ໂອ້ ອັນນີ້ໄຟລຸກເດ້ຢູ່ນີ້. ໂຕດ ໝາລ່າໄຟລຸກອັນນີ້. ໄຟລຸກເພີ່ມໆ. ມາແລ້ວລົງທາງກັນ. ນີ້ ອັນນີ້ຂະໜົມນີ້. ເຂົ້າປອກ ເຂົ້າປຸ້ນ ມີເບິດ. ຈີນ ຈີນ. ຜູ້ສາວ. ນີ້ອາຫານຈີນ ອັນໜຶ່ງເທົ່າໃດບຸ? ອາຫານລາວ ອາຫານຈີນ. ຮະ? ຍຳຕິອັນນີ້ ຍຳເນາະ. ເຂົ້າກ່ອງ ເຂົ້າຜັດ ເຂົ້າຂາໝູ. ຫຼາຍເນາະອາຫານ 39,000 ກີບ. ໂອ້ ມີອັນດູດອາກາດອອກແບບນີ້ເລີຍເນາະ. ນີ້ ປີ້ງຈີນບໍ່ນີ້? ປີ້ງຈີນ. ເຮົານີ້ເລາະຊື່ໆ ເຮົານີ້ເລາະຊື່ໆ ແຕ່ວ່າບໍ່ໄດ້ກິນ. ໂອ້ ອັນນີ້ມັນເຂົ້າມາຫຍັງນີ້? ຫອມ ເຕັມເນາະ ທາງໃນກໍໄດ້. ໂອ້ ເຕັມເນາະ. ອໍ ຄົນຫຼາຍ ອໍ ຄົນເຕັມ. ສີຫອມ. ໂອ້ ນີ້ເຂົາເຈົ້ານັ່ງກິນອາຫານຢູ່ແລ້ວນີ້. Where's the pizza? ໂອ້ ແຂກຢູໂຣບຫຼາຍ ນີ້ມີຄົວອາຫານ ເຂົ້າຄອກ ເຂົ້າຜັດ. ອັນນີ້ສາມ ອັນນີ້ເນາະ ອັນນີ້ເບື່ອເລີຍບໍ່? ໂອ້ ແຖວນີ້ເປັນແບບປະມານນີ້ເນາະ. ເຂົ້າຄອກ ເຂົ້າຜັດ 48 49 ໂອ້ໂຫ. ຄົນນັ່ງກິນອາຫານຢູ່ແຖວນີ້ເຕັມເລີຍ ມີແຕ່ເຕັມ. ໂອ້ ປຽກ 50 150. 140. ໂອ້ ເຕັມເລີຍ. ເຕັມເລີຍນີ້ ນີ້ກໍມີເດ້. ແມ່ນຫຍັງອັນນີ້? ອາຫານຕາມສັ່ງເລີຍ. ຕຳກໍມີອະ. ຕຳມີບໍ່? ບໍ່ມີ. ມີແຕ່ເຂົ້າ ອາຫານຕາມສັ່ງ. ກິນເຂົ້າເອົາບໍ່? ທາງໜ້າບໍ່? ມາທາງນັ້ນ ເອົາແກ້ວມາທາງນີ້. ແມ່ນ ນີ້ເຂົ້າມັນໄກ່ ນີ້ກໍມີ. ອໍ ນີ້ຄົນບໍ່ເຕັມເລີຍ. ອໍ ເຂົ້າມັນໄກ່ ທີ່ບົວເທົ່າໃດເນາະ? ກິນນີ້ຫວາ? ແພງ ອາຫານຈີນ ເດ້ 50 ພັນ. ເຂົ້າມັນໄກ່. ເອີ ກິນຫວາ? ໂອ້ ອັນນີ້ລົດຫຼາຍ. ໂອ້ ອັນນີ້ລົດແມ່ນຫຍັງເລີຍ? ລົດທ່ອງທ່ຽວ. ຮະ? ລົດທ່ອງທ່ຽວຫວາ? ເປັນຕູ້ແບບນັ້ນ. ໄປແຖວທາງໜ້າພຸ້ນຍັງຫຼາຍ. ອໍ ລົດຫຼາຍ. ອໍ ຕອນນີ້ເຮົາຍ່າງຈົນຂາລອຍແລ້ວທຸກຄົນ ຕອນນີ້. ໂອ້ ລົດຫຼາຍ. ພຸ້ນນະ ລົດມາແຕ່ທາງນັ້ນເຕັມເລີຍ. ມາກິນຢູ່ນີ້ບໍ່? ໂອ້ ປີກ ເຂົາຈູດມາຫຍັງ? ໂອ້ຍ ທ່ານນະ ສຽງແຕກຕັບໆ ບໍ່ວ່າເປັນຫຍັງ? ເຂົາເຈົ້າຈູດກະໂພ້ ອໍ ລົດຫຼາຍເລີຍ. ຈູດກະໂພ້.